ສະບາຍດີທຸກຄົນ, ພວກນ້ອງແມ່ນກຸ່ມທີ 6 ທີ່ຈະມານຳສະເໜີວິຊາຈິດຕະວິທະຍາຂອງບົດທີ 6 ທີ່ວ່າ ການຮັບຮູ້ ແລະ ການຮຽນຮູ້. ນ້ອງເອງມີຊື່ວ່າ ນາງ ພຸດວິໄລ ເພັດພູທອນ. ນ້ອງເອງມີຊື່ວ່າ ພຸດສາຍຄຳ. ສ່ວນນ້ອງເອງມີຊື່ວ່າ ຟ້າໃສ. ສ່ວນຂ້າພະເຈົ້າມີຊື່ວ່າ ທ້າວ ໂຊມິງ ເຢຍມາຈາ. ເຊິ່ງພວກນ້ອງເອງແມ່ນນັກສຶກສາມາຈາກຄະນະວິທະຍາສາດສິ່ງແວດລ້ອມ ພາກການຈັດການປີ 1. ເນື້ອໃນບົດຮຽນຂອງບົດທີ 6 ຈະເປັນແນວໃດນັ້ນ ໄປຕິດຕາມນຳກັນເລີຍ. ສຳຜັດໝາຍເຖິງຄວາມຮູ້ສຶກທີ່ຕອບສະໜອງຕໍ່ສິ່ງກະຕຸ້ນ ຫຼື ທີ່ກະທົບໃສ່ປະສາດສຳຜັດຂອງຮ່າງກາຍເຮົາ. ອະໄວຍະວະທີ່ຮັບຄວາມຮູ້ສຶກເຫຼົ່ານັ້ນຄືອິນຊີທັງຫ້າ. ປະເພດຂອງການສຳຜັດກໍຈະມີປະສາດສຳຜັດສ່ວນໃກ້ ຄືດັງ ຮັບຄວາມຮູ້ສຶກທາງກິ່ນ, ລີ້ນ ຮັບລົດຊາດ ແລະ ຜິວໜັງ ຮັບຄວາມຮູ້ສຶກທາງການສຳຜັດໃນວັດຖຸ ຫຼືວ່າອາກາດ. ແລ້ວກໍສອງ ປະສາດສຳຜັດສ່ວນໄກ ກໍຈະມີຕາ ອະໄວຍະວະຮັບການສຳຜັດໃນການເບິ່ງເຫັນ, ຫູ ເປັນອະໄວຍະວະຮັບສຽງ. ປະສາດສຳຜັດສ່ວນເລິກ ຄືການເຄື່ອນໄຫວທີ່ເປັນອະໄວຍະວະເຮັດໜ້າທີ່ເຄື່ອນໄຫວ ແລະ ຊົງຕົວ, ເປັນອະໄວຍະວະເຮັດໃຫ້ຮ່າງກາຍຂອງເຮົາສາມາດຊົງຕົວໄດ້. ການຮັບຮູ້ແມ່ນຂະບວນການທີ່ອິນຊີ ຫຼື ສິ່ງທີ່ມີຊີວິດພະຍາຍາມເຂົ້າໃຈກັບສິ່ງແວດລ້ອມ ໂດຍຜ່ານອິນຊີທັງຫ້າຄື ຫູ, ຕາ, ດັງ, ປາກ ແລະ ຜິວໜັງ. ຂະບວນການນີ້ຈະເລີ່ມຈາກອະໄວຍະວະສຳຜັດກັບສິ່ງກະຕຸ້ນ ແລ້ວກະແສປະສາດໄປຍັງລະບົບປະສາດສ່ວນກາງ. ຈາກນັ້ນສະໝອງແປຄວາມໝາຍອາການສຳຜັດອອກມາເປັນການຮັບຮູ້. ຫຼັກການໃນການຮັບຮູ້ມີຄື ຫຼັກການຈັດໝວດໝູ່ໃນການຮັບຮູ້, ຫຼັກການແຫ່ງຄວາມຄ້າຍຄືກັນ, ຫຼັກແຫ່ງຄວາມໃກ້ຊິດ, ຫຼັກແຫ່ງຄວາມຕໍ່ເນື່ອງ ແລະ ຫຼັກແຫ່ງຄວາມສົມບູນ. ວຸດທິພາວະ. ວຸດທິພາວະໝາຍເຖິງຮູບແບບຂອງພຶດຕິກຳທາງຊີວະວິທະຍາທີ່ມີຄວາມສຳພັນກັບອາຍຸ, ເຊິ່ງໝາຍເຖິງສະພາບແຫ່ງການເຕີບໂຕຢ່າງງອກງາມ ແລະ ພັດທະນາການທາງດ້ານສະລີລະວິທະຍາ, ເຊິ່ງມີລາຍລະອຽດດັ່ງລຸ່ມນີ້ກໍຄື ວຸດທິພາວະດ້ານສະລີລະວິທະຍາ, ວຸດທິພາວະດ້ານອາລົມ, ວຸດທິພາວະດ້ານສັງຄົມ ແລະ ວຸດທິພາວະດ້ານມັນສະໝອງ. ການຮຽນຮູ້. ການຮຽນຮູ້ໝາຍເຖິງຂະບວນການປ່ຽນແປງພຶດຕິກຳທີ່ຂ້ອນຂ້າງຖາວອນ ເພາະເປັນຜົນມາຈາກປະສົບການ ແລະ ການຝຶກແອບ. ຂະບວນການຮຽນຮູ້ກໍຈະມີຢູ່ຫ້າອັນຄື ໜຶ່ງ ສິ່ງກະຕຸ້ນ, ສອງ ການສຳຜັດ, ສາມ ການຮັບຮູ້, ສີ່ ມະໂນທັດ ແລະ ຫ້າ ການຕອບສະໜອງ. ລັກສະນະຂອງການຮຽນຮູ້. ໜຶ່ງ ການຮຽນຮູ້ແມ່ນຂະບວນການປ່ຽນແປງພຶດຕິກຳ ເຊິ່ງມີສາມລັກສະນະຄື ດ້ານຄວາມຮູ້ ແລະ ຄວາມເຂົ້າໃຈ, ດ້ານທັດສະນະຄະຕິ ແລະ ດ້ານທັກສະ. ສອງ ການຮຽນຮູ້ເປັນຜົນມາຈາກການຝຶກແອບ ແລະ ປະສົບການ. ສາມ ການຮຽນຮູ້ເປັນການປ່ຽນແປງພຶດຕິກຳທີ່ຂ້ອນຂ້າງຖາວອນ. ຄວາມສຳພັນລະຫວ່າງວຸດທິພາວະ ແລະ ການຮຽນຮູ້ທີ່ມີຕໍ່ການພັດທະນາບຸກຄົນ. ໜຶ່ງ ພັດທະນາການຂອງບຸກຄົນເປັນຜົນຮ່ວມກັນລະຫວ່າງວຸດທິພາວະ ແລະ ການຮຽນຮູ້. ສອງ ວຸດທິພາວະເປັນຕົວກຳນົດຂອບເຂດການພັດທະນາໃນຕົວບຸກຄົນ. ສາມ ເມື່ອຍັງບໍ່ເຖິງວຸດທິພາວະ ຈະຝຶກຝົນໃດໆກໍຍັງບໍ່ເປັນປະໂຫຍດອັນໃດ. ສີ່ ພັດທະນາໄລຍະທຳອິດຂອງຊີວິດ. ຄວາມແຕກຕ່າງໃນການຮຽນຮູ້. ປັດໄຈຕ່າງໆທີ່ມີອິດທິພົນຕໍ່ການຮຽນຮູ້ຈະປະກອບມີຫ້າຢ່າງດັ່ງນີ້. ໜຶ່ງ ປັດໄຈດ້ານໂຕຜູ້ຮຽນ, ລະບົບສະໝອງ, ວຸດທິພາວະ, ຄວາມພ້ອມ, ປະສົບການ ແລະ ແຮງຈູງໃຈ. ສອງ ປັດໄຈສິ່ງທີ່ຮຽນ ຫຼື ລັກສະນະຂອງງານ. ສາມ ປັດໄຈທາງດ້ານເຕັກນິກການຖ່າຍທອດຄວາມຮູ້. ສີ່ ປັດໄຈກ່ຽວກັບຄວາມສາມາດໃນການຖ່າຍທອດຄວາມຮູ້. ຫ້າ ປັດໄຈດ້ານສິ່ງແວດລ້ອມ. ແລະ ສຸດທ້າຍ, ການຖ່າຍທອດຄວາມຮູ້. ການຖ່າຍທອດຄວາມຮູ້ໝາຍເຖິງການທີ່ນຳໃຊ້ສິ່ງທີ່ຮຽນຮູ້ແລ້ວໃນອະດີດ ມານຳໃຊ້ແກ້ໄຂບັນຫາ ຫຼື ນຳມາໃຊ້ສຳພັນກັບສະຖານທີ່ໃໝ່ໆໃນປັດຈຸບັນ ຫຼື ອະດີດ. ການຮຽນຮູ້ສິ່ງເກົ່າທີ່ມີຜົນຕໍ່ການຮຽນຮູ້ນັ້ນ ຈະສົ່ງເສີມ ຫຼື ຂັດແຍ່ງກັນໄດ້ ຖ້າປະສົບການໃນອະດີດມີຜົນຕໍ່ການຮຽນຮູ້ໃໝ່ໃນລັກສະນະສົ່ງເສີມກັນ. ເຊິ່ງອົງປະກອບທີ່ກ່ຽວຂ້ອງກັບການຖ່າຍທອດຄວາມຮູ້ມີຫົກອົງປະກອບຄື ໜຶ່ງ ຄວາມຄ້າຍຄືກັນຂອງສິ່ງທີ່ຮຽນຮູ້. ສອງ ການຖ່າຍທອດການຮຽນຮູ້ໂດຍອາໄສກົດເກນ. ສາມ, ການຮຽນຮູ້ເທັກນິກໃນການຮຽນ. ສີ່, ການຖ່າຍທອດການຮຽນຮູ້ຕ້ອງອາໄສການຮັບຮູ້ທີ່ດີ. ຫ້າ, ການຖ່າຍທອດການຮຽນຮູ້ຕ້ອງມີຄວາມຮູ້ກ່ຽວກັບຫຼັກການຕ່າງໆ ແລະ ຫົກ, ຜົນສຳເລັດຂອງການຮຽນຮູ້ສິ່ງໃໝ່ຕ້ອງອາໄສຄວາມຮູ້ເກົ່າ.